ແລະ ພ້ອມດຽວກັນນີ້ເນາະ 6 ເດືອນຕົ້ນປີ ເຈົ້າ 2014 ເນາະ ເອີ້ນໄດ້ວ່າທາງອົງຄະນະພັກ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ກໍສາມາດຍາດໄດ້ຜົນງານຫຼາຍໆດ້ານເຊັ່ນດຽວກັນເນາະ ເປັນຕົ້ນກໍຄື 6 ເດືອນທີ່ຜ່ານມານີ້ ທາງກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ກໍໄດ້ມີການຕັ້ງໜ້າ ເຈົ້າ ປັບປຸງບູລະນະກົງຈັກການຈັດຕັ້ງເນາະ ຕາມລະບຽບຫຼັກການຂອງພັກ, ປະຕິບັດຕາມຄຳສັ່ງແນະນຳຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ, ເຮັດໃຫ້ລະບົບກົງຈັກການຈັດຕັ້ງນີ້ມີຄວາມໜັກແໜ້ນເຂັ້ມແຂງທຸກດ້ານ ແລະ ມີຜົນງານຫຼາຍດ້ານ. ເຊິ່ງໃນກອງປະຊຸມເປີດກວ້າງອົງຄະນະພັກ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2014 ທີ່ໄດ້ຈັດຂຶ້ນໃນວັນທີ 6 ສິງຫາ ປີ 2014 ນີ້ ພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ອາລູ ວາລີຊື່ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກກົມໃຫຍ່, ເລຂາ, ຮອງເລຂາຄະນະພັກຮາກຖານ ອ້ອມຂ້າງກົມໃຫຍ່ການເມືອງນີ້ເຂົ້າຮ່ວມ. ເຈົ້າ, ສະຫາຍພັນເອກ ດວງປີ ດາມະນີວົງ ຮອງເລຂາຄະນະພັກ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກໍໄດ້ຂຶ້ນຜ່ານບົດສະຫຼຸບຕີລາຄາດ້ານດີຜົນງານ ແລະ ດ້ານອ່ອນຂໍ້ຄົງຄ້າງ ໃນໄລຍະ 6 ເດືອນຕົ້ນປີ 2014 ທີ່ຜ່ານມາ. ທາງອົງຄະນະພັກກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແມ່ນໄດ້ເອົາໃຈໃສ່ຊີ້ນຳນຳພາວຽກງານສຶກສາອົບຮົມການເມືອງແນວຄິດ, ເຊື່ອມຊຶມແນວທາງນະໂຍບາຍຂອງພັກ, ລັດ, ເຮັດໃຫ້ຄະນະພັກ, ຄະນະບັນຊາແຕ່ລະຂັ້ນ ຕະຫຼອດຮອດສະມາຊິກພັກ, ພະນັກງານນັກຮົບ ເຊື່ອໝັ້ນຕໍ່ການນຳພາຂອງພັກ, ເຮັດສຳເລັດໜ້າທີ່ການເມືອງຕາມພາລະບົດບາດຢ່າງຕັ້ງໜ້າ. ແລະ ກໍໄດ້ມີການສັບຊ້ອນບົ່ງຕົວແຕ່ງຕັ້ງເລຂາ, ຮອງເລຂາຄະນະພັກ ຈຳນວນທັງໝົດ 48 ສະຫາຍ, ສ້າງຕັ້ງໜ່ວຍພັກເພີ່ມໄດ້ຢູ່ 16 ໜ່ວຍ, ແຕ່ງຕັ້ງບັນດາຕຳແໜ່ງງານຂັ້ນຕ່າງໆ ຢູ່ອ້ອມຂ້າງກະຊວງ ແລະ ທ້ອງຖິ່ນ ໄດ້ທັງໝົດ 3,279 ສະຫາຍ, ເປັນຍິງ 353 ສະຫາຍ ແລະ ກໍໄດ້ມີການຍົກຍ້າຍພະນັກງານຂັ້ນນຳພາບັນຊານີ້ໄປຮັບໜ້າທີ່ໃໝ່ 113 ສະຫາຍ, ເປັນຍິງນີ້ສາມສະຫາຍ, ນຳສົ່ງພະນັກງານທີ່ວ່າຮຽນຈົບທິດສະດີລະບົບເລັ່ງລັດ 5 ເດືອນ ຈຳນວນ 50 ສະຫາຍ, ນັກສຶກສາວິທະຍາຄານຕຳຫຼວດປະຊາຊົນຮຸ່ນທີ 14/5 ກັບຄືນກົມກອງ ຈຳນວນ 130 ສະຫາຍ, ເປັນຍິງ 13 ສະຫາຍ. ແລະ ກໍໄດ້ມີການອະນຸມັດເລື່ອນຊັ້ນ, ດັດແປງຊັ້ນໃຫ້ແກ່ພະນັກງານນັກຮົບທັງໝົດ 5,381 ສະຫາຍ, ເຈົ້າ ເປັນຍິງນີ້ 742 ສະຫາຍ, ພ້ອມທັງໄດ້ຮັບກຳລັງໃໝ່ ແລະ ກຳລັງທົດແທນຈຳນວນ 273 ສະຫາຍ. ເຈົ້າ, ຜົນເດັ່ນແມ່ນການປັບປຸງກົງຈັກຂັ້ນຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ, ບໍ່ແກ້ວ, ບໍລິຄຳໄຊ, ສະຫວັນນະເຂດ, ຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື ຈົນສຳເລັດ. ແລະ ພ້ອມນັ້ນກໍຍັງໄດ້ມີການກໍ່ສ້າງພັກ ແລະ ຂະຫຍາຍພັກຕາມຫ້າຫຼັກການ ສາມທິດນຳ, ຂະຫຍາຍມະຫາຊົນກ້າວໜ້າເຂົ້າພັກສຳຮອງໄດ້ທັງໝົດ 217 ສະຫາຍ, ເປັນຍິງເກົ້າສະຫາຍ, ເລື່ອນຂຶ້ນສົມບູນ 140 ສະຫາຍ, ເປັນຍິງນີ້ 16 ສະຫາຍ, ຍົກຍ້າຍຮ່ວມຊີວິດພັກເນາະ ທັງໝົດນີ້ຈຳນວນ 358 ສະຫາຍ, ເປັນຍິງ 11 ສະຫາຍ ແລະ ເກັບເງິນສະຕິພັກອ້ອມຂ້າງກະຊວງປ້ອງກັນຄວາມສະຫງົບໄດ້ທັງໝົດ 43 ລ້ານກວ່າກີບ. ເຈົ້າ.